ມື້ນີ້ເຮົາມີງົບຢູ່ 900 ເນາະ 976 ດຽວຈະເທຣດໃຫ້ມັນຮອດຢູ່ປະມານຈັກ 1,500 ເນາະ. ເປົ້າໝາຍກຳໄລໃນຮອບນີ້ກໍປະມານ 600 ເນາະ. ເບິ່ງວ່າຈະໄປເຖິງເປົ້າໝາຍບໍ່. ມື້ນີ້ກໍເທຣດຢູ່ໃນກຣາຟຂອງໂດດຄອຍເນາະ ເທຣດຢູ່ໃນກຣາຟຂອງໂດດຄອຍ ມາເບິ່ງກັນວ່າເຮົາຈະໄປເຖິງເປົ້າໝາຍບໍ່ເນາະ. ແລະ ການເທຣດຂອງເຮົາໃນມື້ນີ້ ເຮົາຈະເບິ່ງເທຣນເປັນຫຼັກເນາະ ເບິ່ງເທຣນວ່າໃນຊ່ວງນີ້ເທຣນຂາຂຶ້ນຂາລົງ ຫຼືວ່າໄຊເວເນາະ. ເບິ່ງຈາກລັກສະນະໃນຊ່ວງທີ່ເຮົາເທຣດນີ້ ໜ້າຈະໄຊເວແລ້ວ. ອໍເດີນີ້ເຮົາຕາມຂາຍລົງມາເດີ ວິນແລ້ວ ອໍເດີແລກເນາະ ໜຶ່ງອໍເດີ. ດຽວໃສ່ຖານແນວຮັບແນວຕ້ານກ່ອນເນາະ. ຖ້າວ່າມັນເປັນໄຊເວນີ້ ເຮົາຈະຈັບກອບແນວຮັບແນວຕ້ານໃນຈຸດທີ່ວ່າມັນໄຊເວນີ້ເລີຍ. ມັນຈະເປັນກອບລາຄາຂະໜາດນ້ອຍ ແລະ ປັດຈຸບັນນີ້ແທ່ງທຽນນີ້ແລ່ນຢູ່ໃນໂຊນລຸ່ມຂອງໄຊເວ ຫຼືວ່າຖານແນວຮັບຂອງໄຊເວເນາະ. ດຽວຈະເດີນອໍເດີລະ 105 ເລີຍ. ເປັນລັກສະນະນີ້ແມ່ນໃຫ້ຊື້ເດີເພິ່ນເດີ ຕາມຊື້ຂຶ້ນໄປເນາະ. ອໍເດີນີ້ 105 ຫຼຽນ ເບິ່ງວ່າຈະວິນບໍ່ ເບິ່ງວ່າຈະເຂົ້າຕາມທີ່ເຮົາວິເຄາະບໍ່ເນາະ. ເຮົາວິເຄາະວ່າຊ່ວງນີ້ຈະເປັນໄຊເວເນາະ ເຮົາກໍໃສ່ຖານແນວຮັບແນວຕ້ານຈາກຈຸດທີ່ວ່າມັນເລີ່ມຕົ້ນໄຊເວເນາະ. ແນ່ນອນແທ່ງທຽນຈະແລ່ນຢູ່ໃນກອບລາຄາໄຊເວຂອງເຮົາເນາະ. ຄືໃນອໍເດີນີ້ທີ່ເຮົາຊື້ເນາະ ອໍເດີລໍຖ້າລົງມາຕິດກັບຖານແນວຮັບລົງມາຊອງແດງເນາະ. ຫຼັກການເທຣດຕາມໄຊເວໃນຮູບແບບຂອງ binary option ນີ້ ຈະເທຣດແບບ ຫຼັກການເທຣດໃນໄຊເວເນາະ ໃນຮູບແບບຂອງ binary option ນີ້ຈະເທຣດແບບແຮງຊື້ເຂົ້າຫຼາຍຂາຍ ແຮງຂາຍເຂົ້າຫຼາຍແລະຊື້ເນາະ ຫຼັກການເທຣດໃນໄຊເວ. ມາ ອໍເດີທີສອງກໍວິນມາອີກແລ້ວເນາະ. ໂອ້ ແຕ່ວ່າປັດຈຸບັນນີ້ທະລຸຂຶ້ນມາເນາະ ທະລຸຖານແນວຕ້ານຂຶ້ນມາ ແລ້ວກໍແນມມາເບິ່ງຈຸດນີ້ເນາະ ແລ້ວກໍເບິ່ງອໍເດີລໍຖ້ານຳເນາະ. ອໍເດີລໍຖ້າກັບລົງມາແລ້ວ ກັບລົງມາແນວນີ້ຂາຍເລີຍ ຕາມຂາຍລົງມາເລີຍ ແຕ່ມັນບໍ່ທັນເນາະ. ແນ່ນອນມັນຈະກັບລົງມາຢູ່ໃນໂຊນໄຊເວເນາະ. ຖ້າວ່າມັນທະລຸຂຶ້ນເລີຍ ປີ ຄືຖານແນວຕ້ານໃໝ່ເນາະ. ເບິ່ງວ່າອໍເດີນີ້ຈະວິນບໍ່. ນຳຂາຍລົງມາອີກເນາະ ນຳຂາຍລົງມາ. ຊ່ວງນີ້ກຳລັງເລີ່ມເປັນໄຊເວ ຕະຫຼາດໜຶ່ງ ຖ້າວ່າໄຊເວກໍປະມານ 10 ຫາ 20 ນາທີນະ ປະມານ 10 ປາຍນາທີ. ຢູ່ປັດຈຸບັນນີ້ກໍຫາແຕ່ເລີ່ມໄຊເວ ຍັງແຕ່ໄຊເວອີກດົນນະ. ເບິ່ງວ່າວິນບໍ່ ອໍເດີທີສາມ. ສຸດຍອດ ສາມອໍເດີຕິດເນາະ ປາດເທີ. ມາເບິ່ງກັນຕໍ່ໄປເນາະ. ໂອ້ ຊ່ວງນີ້ຈະອອກຈາກກອບໄຊເວຈຸດນີ້ແລ້ວເນາະ ຈະອອກຈາກກອບໄຊເວທີ່ເຮົາໃສ່ຖານຮັບຖານຕ້ານປັດຈຸບັນແລ້ວ ແຕ່ວ່າຈະໄປໄຊເວໃນຮູບແບບແທ່ງທຽນແທ່ງໃຫຍ່ເນາະ ມັນຈະຫຍັບກອບແນວຮັບແນວຕ້ານຂຶ້ນໄປ. ດຽວເອົານີ້ປັບເງິນກ່ອນ. ຖ້າວ່າຍັງຈະເປັນໄຊເວນີ້ ແຮງຂາຍເຂົ້າມາຫຼາຍເນາະ ຊື້ເອົາເລີຍນະ ແຮງຂາຍເຂົ້າມາຫຼາຍແລ້ວ ສອງແທ່ງແດງນີ້ ເຮົານຳຊື້ຂຶ້ນໄປຕໍ່. ດຽວຈະໃສ່ກອບແນວຮັບແນວຕ້ານໃໝ່ໃຫ້ທຸກຄົນເບິ່ງເດີນະ. ຄືໃນອະດີດມັນໄຊເວຢູ່ໃນຈຸດນີ້ເນາະ ເລີ່ມຕົ້ນໄຊເວມາເຖິງຈຸດນີ້ ມັນປ່ຽນແປງ ມັນປ່ຽນແປງຂຶ້ນໄປເປັນແທ່ງໃຫຍ່ເລີຍ ເຫັນບໍ່? ມັນເປັນແທ່ງໃຫຍ່ ເຮົາກໍໃສ່ກອບລາຄາແນວຮັບແນວຕ້ານຢູ່ໃນແທ່ງໃຫຍ່ນີ້ເລີຍ. ເນີ້ຍ ສີ່ອໍເດີຕິດເລີຍເດ້ນີ້. ໂອ້ ຕຶງສຸດນະ ເອົາໄປສີ່ອໍເດີ ວິນສີ່ອໍເດີເນາະ. ຫຼັກການເທຣດຕາມໄຊເວເດີເພິ່ນເດີ ເອົາໄປປັບນຳໃຊ້ໄດ້ ເອົາໄປເບິ່ງໃນຮູບແບບການວິເຄາະໄດ້. ດຽວຈະໄປອີກເນາະ ຍັງບໍ່ເຖິງເປົ້າໝາຍຂອງເຮົາຢູ່. ເປັນໃນລັກສະນະນີ້ ເບິ່ງວ່າຈະຂຶ້ນເລີຍບໍ່. ຍັງບໍ່ຮອດຖານແນວຕ້ານໜ້ອຍໜຶ່ງ ຍັງໜ້ອຍໜຶ່ງ ຍັງບໍ່ຂຶ້ນຮອດຖານແນວຕ້ານຢູ່. ອໍເດີນີ້ເຮົາຊື້ຂຶ້ນໄປອີກນະ ເບິ່ງວ່າຈະຂຶ້ນບໍ່. ໄຊເວແທ່ງໃຫຍ່ເນາະ ຫຼືວ່າໄຊເວຂະໜາດໃຫຍ່ ຍັງຊ່ອງວ່າງອີກໜ້ອຍໜຶ່ງທີ່ຈະຮອດຖານແນວຕ້ານໃນຈຸດນີ້ ເຮົານຳຊື້ຂຶ້ນໄປຕໍ່ເນາະ. ເບິ່ງວ່າຈະວິນບໍ່ໃນອໍເດີທີຫ້າເນາະ ອໍເດີທີຫ້າ. ອູ້ ບໍ່ວິນ ບໍ່ຕາມເປົ້າແລ້ວແນວນີ້. ອໍເດີນີ້ວ່າຈະຕາມເປົ້າແລ້ວບໍ່ຕາມວະ. ເອີຍ ບໍ່ວິນ ບໍ່ເປັນຫຍັງ ບໍ່ວິນກໍບໍ່ເປັນຫຍັງ. ດຽວຄູນເງິນກ່ອນ. ອໍເດີຫວ່າງກີ້ນີ້ພາດຢູ່ 115 ເນາະ ອໍເດີນີ້ຈະໄປຢູ່ 230 235 ເລີຍ. ແລ້ວມາເບິ່ງແທ່ງທຽນໃນປັດຈຸບັນ ໂອ້ ເປັນໂດຈິ ແທ່ງຂາຍເທລົງມາແລ້ວ ນຳຂາຍລົງມາເລີຍ ອໍເດີນີ້ ນຳຂາຍເທຂາຍລົງມາແລ້ວ. ເບິ່ງວ່າຈະລົງມາອີກສາມແດງໄດ້ບໍ່? ອະດີດນີ້ຂຶ້ນໄປສາມຂຽວເນາະ ໃນຈຸດນີ້ ອະດີດໃໝ່ໆເລີຍນະ ອະດີດໃໝ່ໆເລີຍ ຂຶ້ນໄປສາມຂຽວ ປັດຈຸບັນກໍມີໂອກາດລົງມາສາມແດງໄດ້ນະ. ຫຼັກການເທຣດຕາມໄຊເວ ແຮງຊື້ເຂົ້າຫຼາຍຂາຍ ແຮງຂາຍເຂົ້າຫຼາຍຊື້ ມັນຈະກັບກັນເນາະ ເພາະວ່າລາຄາມັນຈະແລ່ນຢູ່ໃນກອບທີ່ສັ້ນນະ. ຖ້າວ່າເປັນເທຣດງາມນີ້ ແຮງຊື້ເຂົ້າຫຼາຍແລ້ວນຳຊື້ເລີຍ ແຮງຂາຍເຂົ້າຫຼາຍກໍນຳຂາຍເລີຍ ມັນຈະເປັນເທຣດໃຫຍ່ເນາະ ສຳລັບຕະຫຼາດເທຣດ. ຍັງຢູ່ 55 ຫຼຽນເນາະ ຈະເຖິງເປົ້າໝາຍຂອງເຮົາ ຍັງອີກ 45 ຫຼຽນເນາະ ບໍ່ແມ່ນ 55 ດຽວເອົາປາຍມັນໄປ ເຊບຕົ້ນທຶນກ່ອນເນາະ ເອົາໄປເຊບຕົ້ນທຶນກ່ອນ ໄປຢູ່ 55 ຫຼຽນແດງ. ຖ້າວິນອໍເດີນີ້ກະໄດ້ເນາະ ຖ້າບໍ່ວິນກະບໍ່ເປັນຫຍັງເນາະ ຄູນເງິນເຂົ້າໄປຕໍ່. ໂອ້ ອໍເດີລໍຖ້າໂດຈິໄປ ດຽວຂໍຊວນເທຣດໄປບາດໜຶ່ງເດີ ອໍເດີນີ້ເດີ ຕາມຊື້ຂຶ້ນໄປກ່ອນເນາະ ວ່າຈະວິນບໍ່. ຍັງວິເຄາະວ່າຈະເປັນໄຊເວເນາະ ທີ່ວ່າຕາມຊື້ຂຶ້ນໄປ ເພາະວ່າຊ່ວງນີ້ກະແຮງຂາຍລົງມາຫຼາຍແລ້ວ. ຖ້າອໍເດີນີ້ລົງມາເປັນອໍເດີແດງ ກະມີໂອກາດເປັນເທຣນຂາລົງລົງມາເລີຍ. ດຽວດົນເບິ່ງອໍເດີນີ້ກ່ອນວ່າຈະກັບຄືນຂຶ້ນໄປໄຊເວ ຫຼືວ່າເປັນເທຣນຂາລົງລົງມາເລີຍ. ຕິດຕາມກ່ອນ. ໂອ້ຍ ບໍ່ວິນຊ້ຳ ໄດ້ຢູ່ເນາະ ເປັນເທຣນຂາລົງລົງມາເລີຍເນາະ. ຖ້າວ່າເປັນເທຣນຂາລົງລົງມາເລີຍແນວນີ້ ຍ້ອນກັບມາຫາແທ່ງທຽນໃນອະດີດ. ໂອ້ ທະລຸຖານຮັບເບິດແລ້ວ ທະລຸຖານຮັບເບິດແລ້ວທຸກຄົນ. ອໍເດີນີ້ດຽວຄູນເງິນເນາະ 155 ວັນທີນີ້ໄປກັບ 175 ເລີຍ. ໂອ້ ສ່ຽງໄດ້ ລົງມາຫຼາຍແລ້ວໄດ໋ນີ້ ມາ ແຕ່ບໍ່ຢາກຊວນເທຣນເນາະ ຕາມຂາຍໄວ້ກ່ອນ ຕາມຂາຍໄວ້ກ່ອນ ໃນຊ່ວງເທຣນຂາລົງ. ປົກກະຕິເທຣນຂາລົງນີ້ ເຮົາຈະແນມຫາຖານແນວຮັບໃນອະດີດນະ ແນມຫາຖານແນວຮັບໃນອະດີດ. ຖ້າວ່າມີ ເຮົາກໍໃສ່ຖານແນວຮັບໄວ້ ຖ້າວ່າບໍ່ມີ ເຮົາກໍຕາມຂາຍໄປເລື້ອຍໆ ຈົນກວ່າແທ່ງທຽນຈະມີແທ່ງຂຽວ ຫຼືວ່າແຮງຊື້ກັບຄືນຂຶ້ນມາ. ໃນຈຸດນີ້ເຮົາກະນຳຂາຍລົງມາເນາະ ເປັນເທຣນຂາລົງຢູ່ ນຳຂາຍລົງມາ. ເບິ່ງວ່າຈະວິນບໍ່ ປັດຈຸບັນນີ້ແຮງຊື້ເຂົ້າມາແຊກແລ້ວ. ເອີຍ ລົງໄດ້ບໍ່? ກົດລົງອີກໜ້ອຍໜຶ່ງ. ໂອ້ຍ ຍັງເດ້ງຂຶ້ນອີກ. ມາ ພາດຢູ່ຈັກອໍເດີລະ? ພາດຢູ່ສອງອໍເດີແລ້ວເນາະ ແຕ່ກ່ອນກໍວິນລັວໆເລີຍ. ມາ ດຽວຄູນເງິນ ອໍເດີນີ້ 230 245 ເລີຍ. ອໍເດີນີ້ເຮົາໄປ 245 ເລີຍ. ເບິ່ງປັດຈຸບັນນີ້ຂຶ້ນມາສອງຂຽວແລ້ວເນາະ ຫວັງວ່າຈະຂຽວທີສາມຈະຂຶ້ນມາເລີຍບໍ່? ໂອ້ ປະຕິເສດລາຄາແນວນີ້ ຂໍຂາຍກ່ອນເດີ ຂໍຂາຍກ່ອນ ອໍເດີນີ້. ຕອນນີ້ວ່າຖ້າແທ່ງຂຽວແທ່ງນີ້ປິດເປັນແທ່ງເຕັມນີ້ ຈະນຳຊື້ຂຶ້ນໄປຕໍ່ເນາະ ເພາະວ່າມີໂອກາດເປັນເທຣນຂາຂຶ້ນຂຶ້ນມາຮອດຈຸດນີ້ເລີຍ. ແຕ່ວ່າໃນອໍເດີລາວຖ້າມີການປະຕິເສດລາຄາລົງມາ ຄ່ອນຂ້າງວ່າຢາກຫຼາຍເລີຍ ຕາມຂາຍລົງມາເລີຍ. ເບິ່ງວ່າຈະວິນບໍ່ນະ. ໂອ້ຍ ຂຶ້ນເລີຍ ຕາຍ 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 ເອົາກ່ອນເດີ ເສຍມາສາມສີ່ອໍເດີແລ້ວເນາະ ວິນສາມສີ່ອໍເດີ ກໍເສຍສາມສີ່ອໍເດີເນາະ. ອະດີດນີ້ລົງມາຢູ່ສອງ ສີ່ ຫົກ ຫົກແທ່ງ. ດຽວຄູນເງິນກ່ອນ ອີກອໍເດີໜຶ່ງເນາະ ຖ້າບໍ່ວິນນີ້ເນາະ ຖ້າບໍ່ວິນນີ້ອີກອໍເດີໜຶ່ງ ຖ້າວິນເຮົາຈະເບິ່ງອີກເທື່ອໜຶ່ງວ່າຈະໄປຕໍ່ບໍ່. ອໍເດີນີ້ໄປ 500 ເລີຍ. ໂອ້ ເທຣນຂາຂຶ້ນ ອໍເດີນີ້ນຳຊື້ເລີຍເນາະ. ອໍເດີສຸດທ້າຍເນາະ ຖ້າບໍ່ວິນເຮົາກະຈະສະຕັອບລອດໄວ້ຢູ່ບ່ອນນີ້ເລີຍເນາະ. ຖ້າວິນເຮົາກະເບິ່ງອີກເທື່ອໜຶ່ງວ່າຕາມເປົ້າແລ້ວບໍ່ເນາະ. ຕາມຊື້ຂຶ້ນໄປ ອໍເດີນີ້ ເບິ່ງວ່າຈະວິນບໍ່ເນາະ. ໂອ້ຍ ເສຍດາຍເລີຍ ລົງມາເປັນແດງແລ້ວ. ຂຶ້ນໃຫ້ແດ່ ຂຶ້ນໃຫ້ແດ່ ລຸ້ນເອົາອໍເດີສຸດທ້າຍ. ແຮງຊື້ຜັກດັນຂຶ້ນໄປນີ້ຕິ ສອງ ສີ່ ຫົກ ລົງມາຢູ່ຫົກແດງ ຂຶ້ນໄປຢູ່ສີ່ຂຽວ. ໂອ້ ຂຽວທີຫ້າບໍ່ຂຶ້ນ ຂຶ້ນໄໝ ອີກໜ້ອຍໜຶ່ງ. ໂອ້ຍ ເກືອບຕາຍທຸກຄົນເອີຍ. ຄິດວ່າຖອດໃຈແລ້ວ ເມື່ອກີ້ນີ້ຄິດວ່າບໍ່ວິນແລ້ວ ຖອດໃຈແລ້ວ ບໍ່ເອົາເງິນແລ້ວ. ໂອ້ຍ ດີແຕ່ຍັງຂຶ້ນວິນ. ນີ້ແຫຼະເນາະ ບໍ່ມີຫຍັງທີ່ວ່າຈະເຂົ້າຕາມຄວາມຄິດເຮົາຕະຫຼອດເນາະ ບໍ່ມີຫຍັງທີ່ຜິດພາດເນາະ. ເບິ່ງໃນມື້ນີ້ ແຕ່ວ່າເຮົາຄູນເງິນເຂົ້າໄປເນາະ ແຜ ພາດຢູ່ສາມອໍເດີ ວິນອໍເດີທີສີ່ເນາະ ບໍ່ມີຫຍັງທີ່ເປັນໄປບໍ່ໄດ້ ຖ້າວ່າເຮົາຄູນເງິນ ບໍລິຫານເງິນດີ ພາດຢູ່ 55 115 245 ໄປ 500 ເລີຍເນາະ ພໍດີໄດ້ຕາມເປົ້າເນາະ. ແຕ່ກ່ອນກະເທຣດກະເປີດຄລິບມາກະ ໂອ້ ໂອເຄຢູ່ໃດເນາະ ວິນມາລົວໆ ລົວໆ ມາພາດສາມອໍເດີ ໃກ້ຈະປິດມີດຕິງ ມາພາດສາມອໍເດີ ໃກ້ຈະປິດຄລິບ ແຕ່ວ່າເຮົາມາວິນອໍເດີທີສີ່ເນາະ ກະໄດ້ຕາມເປົ້າໄປໃນຮອບນີ້. ດຽວໄປເບິ່ງກຳໄລລວມກ່ອນເນາະ ກຳໄລຢູ່ 548 ເນາະ ພໍດີຕາມເປົ້າຂອງເຮົາເນາະ ເປົ້າຂອງເຮົາວາງໄວ້ຢູ່ທີ່ 1,500 ເນາະ 1,500 ກະໂອເຄຕາມເປົ້າເນາະ. ແລະ ໃນຄລິບນີ້ກະຈະຝາກໄວ້ປະມານນີ້ເນາະ ທຸກຄົນເນາະ ທຸກຄົນສາມາດເບິ່ງເພື່ອເປັນແນວທາງໃນການວິເຄາະໄດ້ ສຳລັບເທັກນິກການເທຣດໃນຕະຫຼາດໄຊເວບໍ ຕະຫຼາດເປັນເທຣນບໍເນາະ. ແລະ ໃນຄລິບນີ້ກະຝາກທຸກຄົນກົດໄລ ກົດຕິດຕາມໃຫ້ນຳເດີ້.